ສະບາຍດີພີ່ນ້ອງ ຂໍກັບສະບາຍດີພີ່ນ້ອງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ສະບາຍດີຍາມແລງພີ່ນ້ອງຈ້າ. ປາດພີ່ນ້ອງນີ້ ໄປຂາຍໝາກແຕງ ເຂົ້າເຊົ້າເປັນເຂົ້າແລງພີ່ນ້ອງເອີຍ. ກິນເຂົ້າເຊົ້າແລ້ວຮອດແລງເລີຍ ນີ້ກໍ 5 ໂມງກວ່າແລ້ວພີ່ນ້ອງ. ທີ່ຕາເວັນລັບໄປໃໝ່ນະ ຍັງບໍ່ໄດ້ກັບ ເຮົາກໍດີຂາຍໝາກແຕງ ກິນເຂົ້າມື້ລະສອງຄາບນີ້ແຫຼະພີ່ນ້ອງເອີຍ. ເພື່ອຊິໄດ້ເງິນເພິ່ນກໍບໍ່ໄດ້ງ່າຍເດີພີ່ນ້ອງ ຫາເງິນນະ ບໍ່ໄດ້ງ່າຍ ເພື່ອຊິໄດ້ ຍັງບໍ່ໄດ້ເບິດນີ້ນະ. ແຕ່ກະມີຜູ້ໃຫຍ່ໃຈດີເພິ່ນເນາະ ຄຸນປ້າເພິ່ນມາຊ່ອຍອຸດໜູນເນາະ. ກໍຂໍຂອບບຸນຂອບຄຸນຄຸນປ້າຫຼາຍໆເດີ ທີ່ຊັບພອດເນາະ ຊ່ອຍອຸດໜູນໝາກແຕງແມ່ຕາເນາະ ໄປຂາຍບໍ່ເບິດ ໂງ່ມາພໍດີ ປ້າເພິ່ນມາຊ່ອຍ. ຂໍໃຫ້ຄຸນປ້າສຸຂະພາບແຂງແຮງເດີ ລ່ຳລວຍ ລ່ຳລວຍ ລວຍແລ້ວລວຍອີກ ລວຍຍິ່ງໆຂຶ້ນໄປເດີ. ທຳໜ້າທີ່ການງານຫຍັງກໍຂໍໃຫ້ລາບໃຫ້ລື່ນເດີ ໄດ້ສົມຄວາມມຸ່ງມາດປາດຖະໜາ. ຕາກັບພໍດີກັບມາຮອດນີ້ແຫຼະ ພໍດີອັນປ້າເພິ່ນບອກໃຫ້ໄປສົ່ງໃຫ້ແມ່ໃຫຍ່ເງິງ ເຮົາກໍເລີຍຊິໄປສົ່ງໃຫ້ແມ່ໃຫຍ່ເງິງເນາະ. ຂໍຂອບຄຸນຄຸນປ້າຫຼາຍໆເດີ ຂອບຄຸນອີກຄັ້ງ ດີມົກດີໃຈຫຼາຍ ເຮົາກໍດີ ເພື່ອຊິໄດ້ຂາຍໄປແຕ່ລະບ້ານເນາະ ເພາະວ່າເຮົາກໍໄປສວຍແດ່ພີ່ນ້ອງ ເນື່ອງຈາກວ່າມາແຕ່ວຽກແລ້ວກໍດິວໄປເລີຍ. ກິນເຂົ້າເຊົ້າແລ້ວ ເຂົ້າເພນ ຮອດເຂົ້າແລງກຶກ ລອບແລງຊິໄດ້ກິນອີກ. ໄປນຳກັນພີ່ນ້ອງ ແນວໃດກໍດີໃຈສຸດໆແລ້ວນະ ມີຜູ້ອັນຊື້ ອັນອຸດໜູນ ມີຜູ້ອຸດໜູນຊ່ອຍກໍ ເຮົາກໍດີໃຈສຸດໆແລ້ວ. ໄປນຳກັນເດີພີ່ນ້ອງ ເຈີກັນເຮືອນແມ່ເງິງເດີພີ່ນ້ອງຈ້າ. ພໍ້ກັນເຮືອນແມ່ໃຫຍ່ເງິງ ເຮົາກໍດີໃຈສຸດໆເນາະ ທີ່ໄດ້ອັນຂາຍໝາກແຕງໝົດ. ມື້ນີ້ຜູ້ໃຫຍ່ໃຈດີເພິ່ນມາເໝົາອຸດໜູນເນາະ 24 ຖົງໃນກະສອບເຮົານີ້ແຫຼະ ທີ່ເຮົາໄປຂາຍແລ້ວກໍເຫຼືອມາເນາະ. ເລີຍໄປຮອດບ້ານ ບ້ານນ້ອຍປັງ ກໍເຂົາເຈົ້າກໍຂາຍຫັ້ນນະ ກໍເລີຍເຂົາເຈົ້າຂາຍລັດ ແລ້ວເຮົາກໍບໍ່ຈັກທາງຊິໄປ ກໍຄ່ຳ ແລ້ວກໍເລີຍກັບຊະພີ່ນ້ອງເອີຍ. ພໍດີເຮົາກໍມີຄຸນປ້າຄົນສວຍເພິ່ນມາອຸດໜູນເຮົາ ເຮົາກໍດີມົກດີໃຈຫຼາຍເນາະ. ເຮົາກໍບໍ່ມີຫຍັງຊິຕອບແທນເດີປ້າເອີຍ ມີແຕ່ຄຳອວຍໄຊໃຫ້ພອນເນາະ ໃຫ້ປ້ານີ້ແຫຼະ ຢູ່ດີມີແຮງ ແລ້ວກໍສຸຂະພາບແຂງແຮງນະ ແຂງແຮງ ລ່ຳລວຍ ລ່ຳລວຍໃນຖານະ ທາງໜ້າທີ່ການງານ ແລ້ວກໍການເງິນທຸກໆຢ່າງ. ຂໍໃຫ້ລາບໃຫ້ລື່ນ ໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລ້ວກໍຕະຫຼອດໄປເດີປ້າເດີ. ໄປນຳກັນພີ່ນ້ອງ ເຮືອນແມ່ໃຫຍ່ເງິງ ເຈີກັນຢູ່ພຸ້ນແຫຼະພີ່ນ້ອງຈ້າ ຈັ່ງໃດກໍດີ. ຄືແຫຼະເຮີ້ຍ ສີນີ້ນະ ປາດໂຕ ຄັນແມ່ນໄປໃສ່ຊຸດອັນຂຽວນະ ຈັ່ງໃດກໍຕຳຫຼວດໂລດໄດ໋ນີ້ນະ. ຕຳຫຼວດໂລດໄດ໋ເນາະ ເຂົາໄປໃສ່ຊຸດອັນຂຽວນະເຮີ້ຍ. ໂອ້ ຕຳຫຼວດຄັກແນ່ເລີຍ ເຂົ້າທີ່ລະເຂົ້າທາງເລີຍ. ສະບາຍດີກ້ອງ ສະບາຍດີພີ່ນ້ອງ. ໂອ້ຍ ຕະຫຼົກຄັກກໍໄດ້. ໂອ້ຍ ແມ່ນ ໝາກແຕງເຈົ້າເບິດຫັ້ນແຫຼະ. ໂອ້ ເບິດນີ້ ເອົາໄປໂລດ ຫາແດ່. ຂອບໃຈເດີເອື້ອຍເດີ ຊື້ເປັດ ມັກເດ້ ກະຕາກະງາມໆເນາະ ຈົນເຫຼືອ ໂອ້ ຄົນນີ້ ໂອ້ຍ ຄົນບໍ່ແມ່ນຊິຂີ້ລ້າຍ ຄົນລົດຫຸ່ນ ຫຸ່ນ ນັ້ນແຫຼະອີ່ພໍ່ ອີ່ແມ່ນະບໍ່ໄດ້ງອກໄດ໋ ອີ່ແມ່ນະໄດ້ແນວອີ່ພໍ່. ສະບາຍດີສາວ ໂອ້ ແຕ່ໃໝ່ເຂົ້າ ແມ່ນ ຂອບໃຈຫຼາຍໆ. ຂອງຄົນ ບາງຄົນເສື້ອໃຫຍ່ສູງ ກໍແມ່ນເປັນຕຳຫຼວດທະຫານ ມັນກໍຫ່ວຍເນາະ. ບໍ່ ເຮົາວ່າມຶງກາອອກດີກວ່າ. ເຈັບແຂນ ໂອ້ຍ ໄປແລ້ວກາອອກ ໄປ ຊິວ່າສູງໃໝ່. ຍ່າງຫຼາຍຫຼໍເຂົານະ. ແມ່ນໆ. ຂອບຄຸນຫຼາຍໆເດີ ທີ່ຊື້ໝາກແຕງມາໃຫ້ກິນເນາະ. ແມ່ນ ຈັກໝາກແຕງໝາກຖົ່ວນະ ວ່າຊັ້ນຊະ. ໝາກແຕງ ເຈົ້ານະຊື້ໃຫ້ນະ ສົ່ງນະ ເພິ່ນຊື້ເອງບໍ່ສົ່ງນະ? ໄປຊື້ກັບຍາຍຂຽວລະບຸນນຳບັກເກືອນະເດ້. ແມ່ໃຫຍ່ເງິນ ແມ່ໃຫຍ່ເງິນກໍຢາຍທ່ານຕໍ່ໄປອີກ ໄດ້ບຸນຕໍ່ກັນ ໜ້ອຍ. ເອື້ອຍນ້ອງກໍໄດ້ກິນຄູ່ຄົນຢູ່ ຂ້ອຍຊື້ວັນໃດນີ້ວ່າມາ. ຊື້ເພິ່ນກໍເລືອກສີຖືກເຈົ້າຂອງເນາະ. ສີມັນງາມໃດ໋. ອັນນັ້ນແຫຼະ ມັນຈະງາມ. ສີສົ້ງກໍສີງາມໃດ໋. ເພິ່ນເລືອກຖືກສີເພິ່ນເອງ. ບໍ່ຕ້ອງເອົາຂໍ້ສົກ ບໍ່ເອົາ ຕ້ອງເສື້ອມີຂໍ້ ຂໍ້ເຊີດ ມັນໝົດໃຫຍ່. ຄົນໜຸ່ມຄົນໃຫຍ່ເຈົ້າສຸເຈົ້າເອີຍ. ຄົນຊັ້ນມັນເສື້ອ ອັນນັ້ນມັນເສື້ອກາງຄົນ. ແມ່ນ. ໂຄ້ງມັນກາງ ຫົວມັນອອກ. ຂ້ອຍວ່າເກັບໄດ້ຈັກຖົງມື້ນີ້? ໄດ້ 60 ປາຍ. ເກັບຄູ່ມື້ບໍ່? ຄືອັນນີ້ຄືບາ? ບໍ່ບາ. ມື້ນີ້ເກັບບໍ່ແລ້ວນະ ເກັບໄຮ່ດຽວ. ເກັບບໍ່ແລ້ວຊ້ຳ. ມັນ ເຈົ້າຕັດເອົາບໍ່? ເຈົ້າເອົານີ້ມາຕັດ ເດັກນ້ອຍເກັບ ຈັກຫຍັງເລີຍ ໃຫ້ລູກເກັບຖ້າ ເກັບ ເກັບແລ້ວກະມາລ້າງໃສ່ຖົງໃຫ້ພ້ອມ ຊຸເພິ່ນ ເຮົາຜັດໄປພຸ້ນ. ມັນຈະບໍ່ດຶງແຮງເນາະ. ມັນຈະບໍ່ດຶງແຮງ ເຄືອມັນນະ ມັນຈະບໍ່ບາດ. ແມ່ນ. ເກັບເອົາໂລດ. ມີຕັດ ຊື່ມີຕັດເດີ. ເອົານະແມ່ ໃນກະສອບລອງອອກນະແມ່. ແບກຂຶ້ນນະແມ່. ໝາກແຕງຫັ້ນແຫຼະ. ໝາກແຕງ. ແມ່ນເບິດນີ້. ແມ່ນ ເອົາ ກໍຍັງວ່າຂອງເຈົ້າເບິດ. ຂ້າຈະຄືຂົ້ວໜາເວີເນາະ. ພໍໄປຍ້ອມແດ່ເຮີ້ຍ ໂຕກະ ຮະ ໂອ້ຍ ຍ້ອມແມ່ກໍຍັງໜຸ່ມແລ້ວກໍແມ່ຍ້ອມນະ ບໍ່ ເອົ້າ ວ່າຂອງປອມວ່າຊັ້ນ. ເອີຍ ບໍ່ ເຈົ້າຜູ້ສະແດງໜັງເນາະ ເຮີ້ຍ ບໍ່ເຫັນຍ້ອມເນາະ ງອກກະຜູ້ກະໂພ ກໍຍັງໜຸ່ມຢູ່. ບໍ່ ອັນນັ້ນ ຜົມເສັ້ນໃຫຍ່ມັນງອກໄວປະ. ຮຸ່ນລາວເຈົ້າສູ້ເອງວ່າຖ້າຜົມງອກໂພນ ຜົມເສັ້ນໃຫຍ່ມັນງອກໄວ. ລາດໃສ່ຍາວ. ບໍ່ ພາກນັ້ນລຸງຍ້ອມຊາວຄັນ. ເຮົາບໍ່ຍ້ອມຈັກເທື່ອ ມັນກໍບໍ່ເປັນຫຍັງ. ກິນກໍໄດ້ບໍ່ນີ້? ບໍ່ລຸງ. ບໍ່ໄດ້ເມືອນາບໍ່? ຮະ? ບໍ່ຍັງ. ບໍ່ຍັງ. ບໍ່ໄດ້ເມືອນອນນາບໍ່? ເມືອກໍມື້ແລງ. ເມືອກໍມື້ແລງ. ຂອບໃຈເດີເອື້ອຍເດີ. ໂດຍ ຂອບໃຈເດີເອື້ອຍເດີ. ບໍ່ມາກໍມາຍັງເຂົາ ດຽວຢູ່ບໍ່ຢູ່ ຈະແທກນາມື້ນີ້ຢູ່ບ້ານ ໃນບ້ານ. ບ້ານນາບໍ່ທັນແລ້ວບໍ່? ແລ້ວແລ້ວ. ມີແຕ່ບ້ານເຮົານີ້ແຫຼະ. ແມ່ນ. ແຕ່ບ້ານເຮົານີ້ ຊຸມເຮົານີ້ແຫຼະ. ຊຸມເຮົາເອົາໄປຝັງແລ້ວຍາຍ. ພີ່ນ້ອງ ມາແຕ່ຂາຍໝາກແຕງກໍລົງມາຜູກງົວ ພີ່ນ້ອງເອີຍ ງົວໜ້າງົວຫຼັງເດ້ ກໍຊິແລ້ວວຽກ ມາຕາກເກືອໝູແລ້ວກໍແກ່ເຟືອງມາໃຫ້ງົວອີກ ເອົາເຟືອງລົງຍັງບໍ່ແລ້ວ ວຽກໃຜວຽກມັນ. ງົວກ່ອນພີ່ນ້ອງເອີຍ ແລ່ນງົວລົງຜູກກາງທົ່ງ. ຜູກເອົາຂີ້ມັນໃສ່ນະ. ໄປສົ່ງໝາກແຕງໃຫ້ແມ່ໃຫຍ່ເງິງແລ້ວກໍມາລິວມາ. ບໍ່ໄດ້ຄິດດອກວ່າຊິອັນໄດ້ຂາຍເບິດ. ນີ້ຄຸນປ້າເພິ່ນຊື້ຊ່ອຍເບິດ. ຢາກເຂົ້າຢູ່ຈ້ອຍໆ ພີ່ນ້ອງ ອົດເອົາ ຖ້າກິນແລງ ຖ້າກິນເຂົ້າແລງຮອບດຽວ. ຜູກງົວກ່ອນ. ຢູ່ ຢູ່ ລັກ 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 ຢູ່ ຢູ່ ລັກເດີ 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 ຢູ່ ຢູ່ ຜູກເອົາຂີ້ມັນໃສ່ຖົງນາພີ່ນ້ອງ. ບ່ອນໃດມັນບໍ່ງາມ ເຮົາກໍຜູກເລາະໄປເລື້ອຍໆ. ອື່ນໃຫ້ປະຕະຍ້າຍລັກກ່ອນ. ກິນເຂົ້າຫຸ່ມໆ ຢູ່ພີ່ນ້ອງເອີຍ ມັນກະເທີນນະ ກະແລ່ນໃສ່ວຽກນັ້ນແຫຼະ. ຫາກິນຮອບແລງທີດຽວ ຈົບ. ຢູ່ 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 ລັກ ລັກ ລັກ. ຕາເວັນຕົກເລີຍນີ້. ລາແຫຼະພີ່ນ້ອງ ສຳລັບຄລິບນີ້ຜູກງົວກ່ອນພີ່ນ້ອງຈ້າ ພໍ້ກັນຄລິບໜ້າ ຝາກເບິ່ງຝາກຊົມ ກົດໄລກົດແຊເປັນກຳລັງໃຈໃຫ້ແມ່ຕ້າແດ່ເດີ ພີ່ນ້ອງເອີຍ ສະບາຍດີ ພໍ້ກັນຄລິບໜ້າເດີຈ້າ.